ພີ່ນ້ອງມາເບິ່ງກ່ຽວກັບການ ມີຄວາມສົນໃຈໜ້ອຍໜຶ່ງກ່ຽວກັບນີ້ຢູ່ໂຮງຮຽນນີ້ ໂຮງຮຽນອື່ນຊິມີບໍ່ນີ້ ນີ້ຢູ່ໂຮງຮຽນນີ້ ເປັນຕົ້ນແຕ່ເຮົາກໍບໍ່ ຜ່ານມາເຮົາກໍຢູ່ໂຮງຮຽນນີ້ປະມານ 30 ປີແລ້ວ ບໍ່ຈັກວິທີໃນການນຳໃຊ້ນີ້ ແຕ່ນີ້ຢູ່ເບື້ອງເທິງນີ້ ຈັກວິທີການມັນຈະເຮັດແນວໃດ ເອົາອີ່ຫຍັງຖິ້ມໃສ່ຫັ້ນນະ ກໍມັນ ແລ້ວຊິມາເບິ່ງປ່ອງໂຕນີ້ ເອົາຫຍັງມາໃສ່ ແລ້ວກໍມີເຫຼັກມີອີ່ຫຍັງຫັ້ນນະ ນີ້ຜ່ານມາທາງ ເພາະວ່າໂຄງການເພິ່ນເຮັດໃຫ້ເດ້ ແລ້ວຜ່ານມາອັນນັ້ນ ເຮົາກໍບໍ່ນຳໃຊ້ ບໍ່ໄດ້ເຮັດອີ່ຫຍັງ ເຮົາບໍ່ຮູ້ ແລ້ວກໍປະແບບນີ້ ແລ້ວວິທີການນີ້ກໍມີການ ເຮົາບໍ່ຢູ່ ມາຢູ່ນີ້ກໍປະມານ 3-4 ປີແລ້ວ ແຕ່ນີ້ກໍມີ ນີ້ມີຜ້າອັດມັນໄວ້ ນີ້ຜ້າອັດ ອັດຮູໂຕນີ້ໄວ້ ໂຕນີ້ ນີ້ເຂົາອັດ ແລ້ວກໍມັນມີປ່ອງຢູ່ເທິງ ມີທໍ່ມັນໄວ້ບໍ່ນີ້ ທໍ່ໂຕນີ້ມາຕໍ່ໃສ່ຢູ່ຫັ້ນ ເຮົາກໍບໍ່ຮູ້ວິທີການເຂົາເຮັດ ນີ້ກໍກໍ່ໄວ້ ນີ້ເນາະ ໂຮງຮຽນນີ້ເຂົາກໍ່ໄວ້ໃນເບື້ອງຕົ້ນນີ້ ເຮັດປ່ອງ ປ່ອງນີ້ຖິ້ມອີ່ຫຍັງບາດນີ້ ມີອີ່ຫຍັງເຂົາຖິ້ມບາດນີ້ ເຮົາບໍ່ຮູ້ວິທີອັນນີ້ ເຂົາກໍ່ເພື່ອອີ່ຫຍັງ ກໍ່ມັນນະ ເຮົາກໍບໍ່ຈັກວິທີການຂອງຜ່ານມາ ຫຼືໂຄງການເພິ່ນເຮັດໃຫ້ບໍ່ ເພື່ອບ້ານຫັ້ນ ນີ້ ເອົາມາເບິ່ງນຳກັນພີ່ນ້ອງ ໃຜຮູ້ກໍຄອມເມັນມາ ແລ້ວເຮົາກໍບໍ່ໄດ້ນຳໃຊ້ຫັ້ນນະ ເຮົາບໍ່ຈັກວິທີການຊິໃຊ້ ເອົາຂີ້ເຫຍື້ອຈູດໃສ່ ຍັດໃສ່ນີ້ບໍ່ ໃນເມື່ອກ່ອນ ເຮັດແຕ່ຂີ້ເຫຍື້ອໃສ່ເລີຍ ຊິແມ່ນເຂົາຖິ້ມຂີ້ເຫຍື້ອໃສ່ບໍ່ ແຕ່ວ່ານີ້ມັນມີປ່ອງ ຍັດຂີ້ເຫຍື້ອແຕ່ນີ້ລົງໄປບໍ່ ຄືຊິ ແຕ່ມີຜ້າອັດມັນໄວ້ ອັນນີ້ ອັດສອດໄວ້ຢູ່ບ່ອນນີ້ ອາດຈະເພື່ອຫຍັງ ເພື່ອຈູດ ຊຸມມື້ປະຊື່ໆ ບໍ່ໄດ້ເຮັດຫຍັງ ກໍເພື່ອຈູດຂີ້ເຫຍື້ອບໍ່ ຫຼືຈູດອີ່ຫຍັງ ມາ ຖ້າພວກເຈົ້າມີ ຈູດອີ່ຫຍັງໃສ່ບ່ອນຫັ້ນ ເຈົ້າເບິ່ງອີ່ຫຍັງ ນີ້ ຜູ້ສົນໃຈນີ້ເຂົາເຮັດອີ່ຫຍັງແຕ່ກ່ອນ ຜູ້ໃຫຍ່ມາ ຜູ້ຈະເຫັນເຂົາເຮັດຫຍັງ ເອົາຄົນຍັດໃສ່ບໍ່ ຫຼືຄົນບໍ່ຮຽນບໍ່ ຮະ ຈະມາເບິ່ງນີ້ ນີ້ເປັນຂຸມຫຍັງ ນີ້ ເອົາຫຍັງມາໃສ່ ເອົາຂີ້ເຫຍື້ອໃສ່ ເອົາຫຍັງໃສ່ ນີ້ນັກຮຽນກໍບໍ່ຮູ້ນີ້ ວ່າຍັງນ້ອຍໆນະ ຈະຊິຮູ້ ນີ້ມາສ່ອງເບິ່ງ ເອົາ ບໍ່ຢ້ານ ເອົາລົງລຸ່ມ ໃຜຢາກລົງຫັ້ນນີ້ ພວກເຈົ້າກໍມີຄວາມສົນໃຈຄືກັນກັບຄູເດ້ ເຫັນບໍ່ ໄປສ່ອງເບິ່ງ ເອົາ ດົມ ເອົາ ໃຜຮູ້ນີ້ ນັກຮຽນກໍມາເບິ່ງນີ້ ໃຜຮູ້ ເອົາ ບອກມານີ້ ຄອມເມັນມາ ແລ້ວກໍແຕ່ກ່ອນເຮັດຫຍັງ ຈູດຂີ້ເຫຍື້ອບໍ່ ຖິ້ມຂີ້ເຫຍື້ອບໍ່ ລະວັງຕົກເດີ ຂຶ້ນເດີ ເອົາ ສ່ຳນີ້ກ່ອນ ເດັກນ້ອຍມາວົນນີ້.